ລຸກໄດ້ແລ້ວບໍ່? ໂອເຄເນາະ. ສະບາຍດີຕອນແລງທຸກຄົນ. ໂອ້ ເຈົ້າຈູດກັບບັກກະໂພະຢູ່ໃສ? ໂອ້ ທາງຫຼັງເຮົາເນາະ ຄອມບໍ່ດີເລີຍ. ຕົ້ມແມ່ນບໍ່? ດຽວເບິ່ງກ່ອນ. ສະບາຍດີຕອນແລງຂອງມື້ວັນທີ 7 ເນາະ ເດືອນ 10 2025 ທຸກຄົນ. ມື້ລອຍກະທົງ ມື້ນີ້ເປັນມື້ອອກພັນສາເນາະ. ດຽວເຮົາຊິພາທຸກທ່ານໄປເບິ່ງບັນຍາກາດຢູ່ທີ່ແຄມຂອງເນາະ ວ່າຈະເປັນຈັ່ງໃດນະ. ອັນນີ້ເຮົາມາເປີດຄລິບຢູ່ນີ້ເປັນເຂດບ້ານນາຄຳ ບໍ່ແມ່ນບ້ານນາຄຳທຸກຄົນ ເຂດບ້ານໜອງດ້ວງເນາະ. ເຂດອັນນ່າ ຕະຫຼາດແລງໜອງດ້ວງນະ. ເບິ່ງບັນຍາກາດໃນຍາມແລງມື້ນີ້ຈະເປັນຈັ່ງໃດ. ເຮົາຈະໄປເບິ່ງບັນຍາກາດຢູ່ວັດສີບຸນເຮືອງກ່ອນທຸກຄົນ. ວັດສີບຸນເຮືອງ ວ່າວັດອັນນີ້ນະ ວັດດົງມ້ຽງ ໂອ້ ສີບຸນເຮືອງ. ແຕ່ລະປີເຂົາເຈົ້າມີຟ້ອນ ມີລຳ ມີຫຍັງປະມານນີ້ແຫຼະ ເຂົາເຈົ້າມາຈັດຫັ້ນ. ແຕ່ວ່າປີນີ້ບໍ່ຮູ້ວ່າຊິມີຫຼືບໍ່ ຫຼືຈັ່ງໃດເນາະ. ດຽວໄປເບິ່ງກ່ອນ. ແຕ່ວ່າປີກາຍນີ້ເຮົາກໍເຄີຍໄປຖ່າຍເນາະ ແຕ່ວ່າປີນີ້ນີ້ຍັງບໍ່ແນ່ໃຈວ່າເພິ່ນຈະເຮັດບໍ່ ຫຼືຈັ່ງໃດຮະ. ດຽວໄປເບິ່ງກ່ອນເນາະ. ຖ້າບໍ່ເຮັດເຮົາກໍໄປແຄມຂອງຕໍ່. ດຽວຖາມທຸກຄົນໃນຄລິບນີ້ວ່າຊິໄດ້ຍາວສ່ຳໃດ. ພາເບິ່ງບັນຍາກາດແຖວບ້ານໆໄປເດ້ເນາະ ແລ້ວກະໄປຊອດໃສ່ເຂດງານບຸນພຸ້ນແຫຼະ ໄປຈຸດຢູ່ເຂດທ່າວັດຈັນພຸ້ນແຫຼະ. ໂອ້ຍ ເຈົ້າຊື້ໝາກກະໂພໄປຈູດເດ້ ເບຍພ້ອມເນາະ. ໂອ້ ລົດນີ້ຄ່ອນຂ້າງວ່າຢາກຫຼາຍເລີຍເດ້ນີ້ເນາະ ມຸ່ງໜ້າເຂົ້າທາງໃນເມືອງນີ້. ເຮົາແອບມາທາງນີ້ ລົດຈັກເດ້. ຖ້າເຮົາໄປຕໍ່ຄິວຢູ່ນຳລົດໃຫຍ່ ເຮົາບໍ່ໄດ້ໄປແຫຼະ. ລົດຈັກຢູ່ລາວນີ້ໄປແບບນີ້ເລີຍເດ້. ໂອ້ ນີ້ເຂົາເຈົ້າໄປໃສ ໄປຫຼິ້ນບຸນນີ້ກໍໄດ້. ມື້ນີ້ນີ້ຫຼາຍສຸດຢູ່ທາງແຄມຂອງນະ. ຍັງມີມື້ອື່ນເນາະທຸກຄົນ ຄອນເສີດຢູ່ບູດເບຍນ້ຳຂອງນະ ຈະມີນັກຮ້ອງກ້ອງໄລ່ຫ້ວຍ ກ້ອງຫ້ວຍໄລ່ບໍເນາະ ເພິ່ນຈະມາຂຶ້ນຄອນເສີດຢູ່ຫັ້ນ. ດຽວຈະໄປຖ່າຍໃຫ້ທຸກທ່ານໄດ້ເບິ່ງມື້ອື່ນ ເບິ່ງວ່າຄົນຫຼາຍໜ້ອຍພຽງໃດ. ອັນນີ້ເຮົາຍັງຢູ່ຖະໜົນອາຊຽນເຕ້ 2. ມຸ່ງໜ້ານີ້ເປັນເຂດທົ່ງຕູມເນາະ. ໂອ້ ລົດກໍຫຼາຍເດ້ ເຮົາເບິ່ງຈາກລົດນີ້ ເຂົ້າໄປເຂດເມືອງຈັນທະບູລີນີ້ຕິດຫຼາຍເດ້ລົດນະ. ມື້ນີ້ນີ້ມວນຊົນເຂົ້າໄປເຂດບຸນຊ່ວງເຮືອທ່າວັດຈັນນີ້ຫຼາຍສຸດມື້ນີ້ນະ ມື້ວັນຄ່ຳຄືນຂອງມື້ນີ້ນະ ມື້ລອຍກະທົງນີ້ຫຼາຍເນາະ ຈະເປັນໄວລຸ້ນສ່ວນຫຼາຍເລີຍແຫຼະ. ດຽວພາໄປເບິ່ງເນາະ ຄືແຕ່ລະປີຜ່ານມາກໍຄືກັນ ແຕ່ລະປີຜ່ານມາກໍຫຼາຍຄືກັນເດ້. ຍັງເຫຼືອມື້ອື່ນຕອນເຊົ້າເນາະ ມື້ອື່ນຕອນເຊົ້າຊ່ວງເຮືອ ແລ້ວກໍຄ່ຳຄືນສຸດທ້າຍລະ ມື້ອື່ນນະ ມື້ສຸດທ້າຍລະ. ຊ່ວງເຮືອແມ່ນຊ່ວງຕອນເຊົ້າເນາະ ດຽວເຮົາຈະໄປຖ່າຍໃຫ້ທຸກທ່ານໄດ້ເບິ່ງ. ເຮືອກໍບໍ່ຫຼາຍດອກເນາະ ປີນີ້ບໍ່ຫຼາຍ ປະມານ 10 ປາຍລຳໜຶ່ງ 12 ລຳບໍ. ອັນນີ້ທາງໜ້າເຮົານີ້ໄຟແດງທົ່ງຂັນຄຳ ວັດດົງມ້ຽງຢູ່ທາງໜ້າເຮົານີ້ ກາຍທົ່ງຂັນຄຳໄປໜ້ອຍໜຶ່ງ ກາຍຕະຫຼາດນີ້ໄປໜ້ອຍໜຶ່ງ ຈະເຖິງ. ປີກາຍເພິ່ນມີການຟ້ອນລຳສິລະປະວັນນະຄະດີ ມັນຫຍັງປະມານນີ້ແຫຼະ. ແຕ່ວ່າປີນີ້ບໍ່ແນ່ໃຈວ່າມີຫຼືບໍ່ນະ. ໂອ້ ມາແຖວນີ້ມັນລົດບໍ່ຕິດເນາະ. ໂອ້ ຟ້າລົມເລີຍ. ນີ້ທາງໜ້າເຮົານີ້ລະເດ້ ວັດດົງມ້ຽງ ລ້ຽວຊ້າຍໄປ. ເພິ່ນຄືວ່າງຽບ ແຕ່ເພິ່ນໄຕ້ໄຟຢູ່ ແຕ່ວ່າບໍ່ແນ່ໃຈວ່າເພິ່ນນັ້ນຫຼືບໍ່. ນີ້ຕົວນັ້ນແຫຼະ ວັດດົງມ້ຽງ. ໂອ້ ຈູດກະໂພກ ຢູ່ເຂດບຸນເພິ່ນບໍ່ໃຫ້ຈູດເດ້ ຢູ່ເຂດບຸນຊ່ອງເຮືອພຸ້ນ. ແຕ່ວ່າຕົວນີ້ນີ້ຈູດໄດ້ຢູ່ ຢູ່ບ້ານຢູ່ເຮືອນພີ້ເນາະ ແຕ່ກົດເພິ່ນບໍ່ໃຫ້ຈູດເດ້. ວັດດົງມ້ຽງເຂົາເຈົ້າເອີ້ນ ປີກາຍເຮົາມາຖ່າຍ ແຕ່ປີນີ້ບໍ່ແນ່ໃຈຄືກັນ. ມີສິລະປະມີຫຍັງປີກາຍນີ້. ນີ້ເຂົ້າວັດນີ້ແຫຼະ ໃຫ້ລົດເຂົາເຈົ້າຖອຍອອກມາ. ໂອ້ ເພິ່ນຂອງບໍ່ດີ ເພິ່ນຈູດຜູ້. ໂອ້ ຂອງບໍ່ດີຈູດເນາະ. ໂອ້ ມືດແລ້ວ. ມືດແລ້ວ ຂອງບໍ່ເຫັນໜ້ອຍດຽວ ມີຊຸດດຽວ. ໂອ້ ຍັງ ຍັງ ໂອ້ ເອົາລົດມາຈອດນີ້ລະ ໄປເລາະເບິ່ງໜ້ອຍໜຶ່ງເນາະ. ໂອ້ ບັງຫຍັງເລີຍ ໝົດແລ້ວບໍ ຫຼືວ່າຫຍັງ? ເຂົາເຈົ້າມາຖ່າຍຮູບຖ່າຍຫຍັງ ໄປຖ່າຍ ຍັງ ຍັງຢູ່. ໝົດແລ້ວບໍ? ໂອ້ ຍັງ ຍັງ ເຈົ້າມັນຕີກອງຢູ່. ຂຶ້ນອີກແລ້ວ ຂຶ້ນອີກແລ້ວ. ໃຄ່ເຂົ້າໄປໃນວະ. ໂອ້ ຂຶ້ນອີກແລ້ວ ຂຶ້ນອີກແລ້ວ. ໂອ້ ແຮງ. ເຂົາເຈົ້າຖ່າຍຮູບໃສ່ ໝົດແລ້ວບໍ່ບາດນີ້? ໂອ້ ທາງນັ້ນເປັນນົກຍູງແບບນັ້ນ. ເລາະເຂົ້າໄປທາງໃນ. ມີແບບນີ້ເດ້ ມາເລາະເບິ່ງທຸກຄົນ. ນີ້ ເຮົາກໍເຂົ້າມາແລ້ວ ເປັນປະມານນີ້ແຫຼະ. ມັນຫາ ແນມຫາສາຍຕາບໍ່ເຫັນນີ້ ຈັກຊິຢູ່ໃສ. ເພິ່ນຖ່າຍ. ມີອີກບໍ່? ສອງ ສາມ ເຂົ້າມາ ພີ່ນ້ອງເຂົ້າ ຢ້ານເລີຍເດ້. ຄືແຕ່ລະປີນັ້ນແຫຼະທຸກຄົນເນາະ. ໂອ້ ທາງນັ້ນເພິ່ນຍັງຈູດຢູ່ເດ້ ທາງນັ້ນ ນີ້ຜູ້ສາວ ຜູ້ສາວເຂົາເຈົ້າມາຖ່າຍຮູບກັນ. ໂຕນີ້ເພິ່ນຍັງມີແບບຟ້ອນໄດ້ຢູ່ນີ້ເນາະ ນີ້ເພິ່ນກຽມ ນັກສິລະປະເພິ່ນກຳລັງຊິມາຟ້ອນ ນີ້. ດຽວເຮົາມາຍ່າງເລາະເບິ່ງງານນີ້ກ່ອນ ບັນຍາກາດສົດໆ. ໂອ້ ລົດເຮົາຈອດຢູ່ນັ້ນ ເປັນຫຍັງບໍ່? ເພິ່ນກຳລັງຊິຟ້ອນຫັ້ນເນາະ. ໂອ້ ທາງນີ້ເຂົາເຈົ້າມາຖ່າຍຮູບກັນຢ່າງຫຼາຍເລີຍ. ກິດຈະກຳຕໍ່ໄປ ຫຼັງຈາກທີ່ເຮົາໄດ້ວຽນທຽນ ແລ້ວກະຈູດບັ້ງໄຟດອກ ເປັນສຳເລັດເສັດສິ້ນແລ້ວ ຟ້ອນ ຕໍ່ໄປກໍຈະໄດ້ຮັບຊົມບົດຟ້ອນ ບົດຟ້ອນ ສິລະປະ ນອກຈາກທີມງານຊົນເຜົ່າໄຕແດງ ແລະ ນ້ອງນ້ອຍນັກຮຽນຈາກ ມສ ວຽງຈັນເນາະ. ອ້າຍໂຈ້ ເຮົາເອົາຕັ່ງມາໃສ່ອີກຕື່ມ ເອົາມາທາງໜ້າກອງເຕັນນີ້ກໍໄດ້ ເອົາເຂົ້າມາ ເອົາກອງເຕັນ ອ້າຍໂຈ້ ຊ່ອຍກັນໄວ້ ເອົາຕັ່ງເຂົ້າມາ ເອົາເຂົ້າມາກອງເຕັນນີ້ນະ ເອົາຕັ່ງເຂົ້າໄປ ເອົາຕັ່ງເຂົ້າໄປ ຍ້າຍອອກທາງໄວ້. ກຳລັງຊິຟ້ອນເນາະ. ບົດຟ້ອນສິລະປະຈາກຊົນເຜົ່າໄຕແດງ. ເອົາໄປຂ້າງເບື້ອງນັ້ນດູກໍໄດ້ ໃຫ້ມັນເຫັນຫຼາຍມຸມຫຼາຍດ້ານເນາະ. ແລ້ວຈັກໜ້ອຍເຮົາກໍໄປທາງແຄມຂອງແລ້ວ ຈັກໜ້ອຍກໍໄດ້. ບັນຍາກາດສົດໆ ທຸກຄົນ ຢູ່ໃນວັດ ວັດບ້ານດົງໝ້ຽງເນາະ ເພິ່ນຈະຈັດແບບນີ້ທຸກປີເລີຍ. ເອົາ ກະເສຍກ່ອນ ຊົ່ວໂມງຕະຫຼອດ ບໍ່ເຄີຍໄປຊົມລະຄອນຫວາ. ເພິ່ນມາ ເຂົາເຈົ້າ ເພິ່ນເອົາຮູບເອົາຫຍັງມາໂຊຫຍັງມານີ້ເນາະ ເຕັມ. ຄຸນຄູເດ້ ບໍ່ໄດ້ຫວາ ໄປຊ້ອມຢູ່ໃນລະດັບເນາະ. ຍັງ ໜ້າຈະຍັງມີອີກບໍ່? ຍັງມີບຸນອອກພັນສາປະຈຳປີ 2025 ທີ່ວັດສີຄູນວຽງ ຫຼືວ່າດົງມ້ຽງເນາະ. ກຳລັງໃນບົດຕໍ່ໄປ. ໂຍມ ເຂົ້າກ່ອນບໍ່? ໂອ້ ເຈົ້າຈູດໝາກກະໂຮກ. ໂອ້ ທາງນັ້ນຄົນກຳລັງຖ່າຍຮູບຖ່າຍຫຍັງຢູ່ທາງນັ້ນ. ໄປຫາຄ່ຳກໍໄດ້ນະ ດີກວ່ານີ້ກໍແມ່ ລືມກະເປົາ. ຕອນນີ້ປະມານຈັກໂມງລະ? 7 ໂມງເຄິ່ງ 8 ໂມງຍັງແລ້ວ. ໃສ່ຖົງຢາງເລີຍ ໃສ່ຖົງຢາງ. ໂອ້ໂຫ. ເຈົ້າ ເຮົາໄປເບິ່ງທຽນແດ່ເດີ ຜູ້ໃດມັນມອດແລ້ວກະໄຕ້ຄືນໃໝ່ ໄປ ໄປ ດຽວພາກັນໄປເບິ່ງທຽນ ຕາມໂຄມໄຟ. ຕົວງ ຕົວງ ໃກ້ແລ້ວ ໃກ້ແລ້ວ ຕົວງ ແມ່ນ ອີກບົດໜຶ່ງເຮົາກໍໄປທາງແຄມຂອງເນາະ. ໂອ້ ເຂົາເຈົ້າຈູດລູກດຽວບໍ? ໃກ້ລະ ໃກ້ລະ. ດຽວ ມັນມີກົງມັນໄດ້ຂ່າວປານນີ້ ເຊີນ. ໃກ້ມາແລ້ວ ໃກ້ແລ້ວ. ທາງນີ້ກໍຈະຖ້າຊົມເນາະ. ຕໍ່ໄປເຮົາຈະໄດ້ຮັບຊົມບົດຟ້ອນຈາກນ້ອງນ້ອຍນັກຮຽນຈາກ ມສ ວຽງຈັນເນາະ. ພ້ອມແລ້ວບໍ່? ພ້ອມແລ້ວເນາະ. ເອົາ ພ້ອມແລ້ວເປີດເພງ. ໃຫ້ວັດຊັ້ນກ່ອນ. ດຽວເບິ່ງນະ ດຽວເບິ່ງ. ດຽວ ຈະເບິ່ງຄວາມງາມຂອງວັດກ່ອນ. ໄປນຳແກ້ວອ່ອນ. ແມ່ຈະໄປເອົາແຕ່ ເອົາໄປເທື່ອດຽວແລ້ວ ແລ້ວຄ່ອຍໆ ຫຼາຍຄົນ ໃຫ້ມັນມີຢູ່ ເຂົາເຈົ້າມັນເປັນ 10 ຄົນແລ້ວກໍບາດດຽວເນາະ ເອົາໃຫ້ 20 ຄົນມັນແລ້ວເດ້ ໃບ 5,000 ນະ. ແລ້ວ ເອົາແມ່ເຈົ້າ. ໄປພຸ້ນລະ ໂອ້ຍ ຍັງບໍ່ໄດ້ນຸ່ງຊຸດຂາວນະ. ເພິ່ນແຈກເງິນເນາະ. ບໍ່ແລ້ວ ເຂົາກໍຢາກຖາມເດັກນ້ອຍນັ້ນເນາະ. ໂອ້ ແຈກຕິບບໍ່? ໂອ້ ທ່ານໂສພາ ຄົນລະແສນໂລດເດີ. ອໍ ອອກໄປແລ້ວທຸກຄົນ ບັດນີ້ໄປທາງນັ້ນຕໍ່ເນາະ ໄປໃຫ້ມັນເຫັນຫຼາຍຈຸດຫຼາຍບ່ອນ. ຂອບໃຈທາງແມ່ຕູ້ແມ່ນາຍ ທຸກທ່ານທຸກຄົນເດີ. ໄປແລ້ວເຮົາ. ໂອ້ ເພິ່ນເຮັດອັນນີ້ງາມເນາະ ໄຕ້ໄຟໃສ່ ຈະຖ່າຍຮູບຖ່າຍຫຍັງຫຼາຍເລີຍ. ເລາະອອກໄປແລ້ວເຮົານະ ເບິ່ງທາງນົກຍູງນີ້ ໂອ້ ງາມເລີຍເນາະ. 第一次来耶，我去年都没来。去年应该是李老师来了吧？他来完了，他告诉我他来了。 ນົກຍູງເນາະ. 你不拿吗？在这里吗？这里没人，这里好看。 ໂອ້ ເພິ່ນຍັງມີບົດຟ້ອນບົດໜຶ່ງ ໄປເບິ່ງອີກບັດໜຶ່ງກ່ອນ. ໂອ້ ຂັບພວນເນາະ ບັດນີ້ເນາະ. ຂັບພວນ ຄອນເທັນຄຣີເອເຕີເລີຍເນາະ. າດນີ້. ໄປທາງ ໄປຫາດດອນຈັນພຸ້ນຕໍ່ ໃຫ້ເຂົາເຈົ້າຖ່າຍຮູບ. ເຂົາເຈົ້າກໍມາຖ່າຍຮູບຖ່າຍຫຍັງຫຼາຍ ເພິ່ນໄຕ້ໄຟງາມເດ້. ແຕ່ລະປີກໍເປັນແບບນີ້ເນາະທຸກຄົນ ຢູ່ວັດດົງມຽງເນາະ. ຫຼາຍທ່ານເຄີຍໄປເຄີຍມາກໍໜ້າຈະຮູ້. ເຮົາອອກໄປແລ້ວທຸກຄົນ ບັດນີ້ ເອົາໄວ້ປີໜ້າມາຖ່າຍໃໝ່ເນາະ. ນີ້ທາງໃນມັນກໍກຳລັງສະແດງຢູ່ ຈັກໜ້ອຍກໍຈົບລາຍການລະ. ຜູ້ກຳລັງມາກໍມີເນາະ ຜູ້ໄປແລ້ວກໍມີ. ດົງມຽງນີ້ຂຶ້ນກັບເມືອງຈັນທະບູລີບໍ່ ບໍ່ແນ່ໃຈ. ໂອ້ ລົດເຮົາຢູ່ໃນ ມັນອອກມາໄດ້ບໍ່ເນາະບາດນີ້? ອອກມາທາງນີ້ເນາະ. ເຮົາຍ້າຍລົດເຂົາເຈົ້າກໍ ນີ້ ເຮົາອອກໄປແລ້ວບັດນີ້. ອອກໄປໄດ້ຢູ່ບໍ່? ໄປຕໍ່ ໄປຕໍ່. ເອົາເຂົ້າໄປເລິກແລ້ວບໍ່ເນາະ? ຍ້າຍລົດຈັກຄັນນີ້ກ່ອນ. ຈຶກ ງ່າຍເລີຍ. ລັອກຄໍບໍ່? ໄວ້ລົດຕິ. ເອີ ອອກກ່ອນນະ. ລັອກຄໍເລີຍ. ອອກໄປລະ ອອກໄປລະ. ໄປທາງນັ້ນພຸ້ນຕໍ່ບາດນີ້. ເຂົ້າໄປທາງນີ້ເນາະ. ລັດໄປທາງນີ້ນີ້ ບ້ານສີສະຫວາດ ລັດເອົາສາຍລົມ ກ່ຽວໄປທາງແຄມຂອງ. ໂອ້ ເຂົາເຈົ້າຈູດກະໂພກ. ອັນນີ້ເຮົາອອກຈາກວັດມາແລ້ວທຸກຄົນເອີຍ ມາໝູ່ບ້ານແຖວນີ້ກໍຈະປະມານນີ້ແຫຼະ ບັນຍາກາດເນາະ. ນີ້ຮ້ານເຫຼົ້າຮ້ານເບຍຍັງເປີດຢູ່. ໂອ້ ສຽງເຂົາເຈົ້າຈູດກະໂພະ ຕຶ້ມຕຳ ຕຶ້ມຕຳ. ອັນນີ້ເຮົາລັດໄປນຳໝູ່ບ້ານເລີຍເດ້ທຸກຄົນ. ເຂດນີ້ເປັນບ້ານສີສະຫວາດ ເມືອງຈັນທະບູລີ ນະຄອນຫຼວງວຽງຈັນເນາະ. ໄປທາງລັດທຸກຄົນ ເຂົ້າສູ່ເຂດງານບຸນໝົດແລ້ວ. ຕອນນີ້ກໍປະມານ 7 ໂມງປາຍ 8 ໂມງຫຍັງລະ. ເຮົາເຂົ້າໄປຖ່າຍຢູ່ວັດດົງມ້ຽງກັນ ໃຫ້ທຸກທ່ານໄດ້ເບິ່ງໄດ້ຊົມ ໃຫ້ມັນໄດ້ເຫັນຫຼາຍຈຸດຫຼາຍບ່ອນເນາະ. ໂອ້ ເຂົາເຈົ້າຈູດກະໂພກ ຕົກໃຈເດ້ບາງບ້ານນະເນາະ. ມັນແຮງໆ. ໂອ້ ຢູ່ວັດອົງຕື້ ວັດອັນນັ້ນເພິ່ນກະຈູດຄືກັນເນາະ ແຕ່ເຮົາບໍ່ໄດ້ໄປຖ່າຍເວີຍ. ວັດອົງຕື້ ວັດອິນແປງນະ ແຕ່ລະປີກໍບໍ່ໄດ້ໄປ. ເຂົ້າໄປທາງນີ້ຫວັງວ່າລົດມັນຊິບໍ່ຫຼາຍ. ອອກຈາກວັດດົງມ້ຽງມາເນາະ ວັດສີມຸງຄຸນບໍ ຊື່ເຕັມນະ ສີມຸງຄຸນ ແລ້ວເພິ່ນໃສ່ວົງເລັບເປັນດົງມ້ຽງເນາະ. ເຢັນທຸກຄົນ ອາກາດເຢັນ. ວຽງຈັນໃນມື້ບຸນອອກພັນສາປະວໍລະນາ ປະຈຳປີ 2025 ທຸກຄົນເນາະ. ບຸນຊ່ວງເຮືອທ່າວັດຈັນ ມື້ນີ້ຊ່ວງເຮືອເລີຍ. ດຽວໄປຖ່າຍອັບເດດໃຫ້ທຸກທ່ານໄດ້ເບິ່ງເນາະ. ຖ່າຍເປັນຄລິບເອົາເນາະ ຖ້າເຮົາໄລຟ໌ສົດມັນບໍ່ແຈ້ງນະທຸກຄົນ. ມັນເປັນແບບຈັ່ງໃດວະ ເປັນຍິບໆໆໆໆ. ເຮົາຖ່າຍປີກາຍບໍ່ເປັນເບິ່ງ ຈັກເປັນຈັ່ງໃດເນາະ. ເປັນໂທລະສັບເຮົາ ຫຼືວ່າເປັນນຳສັນຍານເນັດບໍ ຫຼືວ່າຈັ່ງໃດກໍບໍ່ແນ່ໃຈຄືກັນ. ປີກາຍນີ້ມັນບໍ່ເປັນເບິ່ງ ຍິບໆໆໆໆຢູ່. ເຮົາເຂົ້າສູ່ຖະໜົນອັນນັ້ນລະນີ້ ຖະໜົນຂຸນບູລົມ. ບໍ່ແນ່ໃຈວ່າເຂດນີ້ມັນຂຶ້ນກັບບ້ານຫຍັງ ຂຶ້ນກັບບ້ານສາຍລົມບໍ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຫຍັງປະມານນີ້. ນີ້ເຂົາເຈົ້າຈູດຢູ່ເຮືອນຢູ່ ໄຕ້ໄຟໄຕ້ຫຍັງຢູ່ເຮືອນເນາະ. ເອົາກ້ວຍແລ້ວເອົາຫຍັງ ເພິ່ນເຮັດເຮືອ ເຮືອໄຟນະ. ສ່ຳນີ້ນີ້ເຂົາກຳລັງໄປເນາະ ເຂົາເຈົ້າກຳລັງໄປສ່ຳນີ້ທຸກຄົນ. ເຮົາຊິໄປຝາກລົດຢູ່ໃສເນາະ ຕົງນີ້? ເຂົ້າຮ່ອມນີ້ບໍ່? ເຂົ້າຮ່ອມນີ້ລັດໄປກໍໄດ້. ມື້ນັ້ນເຮົາໄປທາງນັ້ນ ຜ່ານນີ້ກໍໄດ້. ເຂົ້າຮ່ອມນີ້ໄປສອດໃສ່ຖະໜົນສາມແສນໄທ. ອັນນີ້ເປັນຂອງ ພາທຸກທ່ານເບິ່ງເຂດເບື້ອງນອກຂອງງານບຸນເນາະ. ໂອ້ ລົດຍັງມາ ນີ້ມັນບໍ່ໄດ້ມີໄຟແດງນະ. ລໍຂ້າມ ລໍຂ້າມ ໄປລະ. ໂອ້ ນີ້ເຈົ້າຈູດຢູ່ເຮືອນກັນ ໄຕ້ຢູ່ໜ້າບ້ານໜ້າເຮືອນເນາະ. ເຂດເມືອງຈັນທະບູລີເນາະ ທາງໜ້າເປັນເຂດສວນນ້ຳພຸທຸກຄົນ. ນ້ຳພຸເພິ່ນກໍເປີດຢູ່ ເບິ່ງເຫັນແສງໄຟສີຟ້າໆ. ເຮົາຈະລ້ຽວຂວາລົງໄປທາງຖະໜົນສາມແສນໄທ. ອັນນີ້ເປັນວຽງຈັນໃນມື້ງານບຸນອອກພັນສາທຸກຄົນ. ນີ້ເຂົາເຈົ້າຍ່າງ ກຳລັງຍ່າງໄປທາງນັ້ນກໍໄດ້. ເຂດສີຫອມນີ້ເປັນຈັ່ງໃດເນາະ? ຄົນຫຼາຍຢູ່ບໍ່? ເຮົາກໍບໍ່ໄດ້ໄປ ບໍ່ໄດ້ມາຖ່າຍເນາະ. ດຽວຈັກໜ້ອຍຊິຍ່າງມາເບິ່ງ. ໂອ້ ຢູ່ເຂດນີ້ກໍເພິ່ນຈັດງານວ່າ ໂອ້ ລົດເຂົາເຈົ້າຈອດຢູ່ພີ້ ແລ້ວຍ່າງເຂົ້າໄປເດ້ນີ້. ເຂດນີ້ໄປນີ້ລົດເລີ່ມຫຼາຍແລ້ວເດີ. ແຕ່ວ່າສັນຈອນໄດ້ໂອເຄຢູ່ນີ້ນະ. ສາວ ໂອ້ ແຕ່ລົດກໍບໍ່ໄດ້ຕິດເລີຍເນາະ. ນີ້ແຖວນີ້ເຂົາເຈົ້າຝາກລົດຈັກລົດຫຍັງນີ້ສອງຂ້າງນີ້. ພາເລາະເບິ່ງເລາະຊົມເນາະ. ເຂດສີຫອມນີ້ປະມານນັ້ນເນາະ ຄົນຄືຊິບໍ່ຫຼາຍປານໃດເບິ່ງ ຈັກໜ້ອຍມັນກໍຈະມາ. ຈາກນີ້ຊິກ ຊິກແຊັກ ຊິກແຊັກໄປ ໂອ້ໂຫ ໄປຮອດ ເຈົ້າເຮັດຢູ່ແບບນີ້ຢູ່ເຮືອນກໍມີ ລົດຕິດ ລົດຕິດ ລໍ ລໍ. ໂອ້ ຈຸດກະໂພກ. ໄປທາງໃດ ໄປທາງໃດ ໄປ. ໂອ້ຍ ເຂົ້າ ເຈົ້າໜ້າທີ່ຈະລາຈອນເຂົ້າມາໂບກລົດຢູ່ນີ້ເນາະ. ເຮົາຈະລ້ຽວ ໂອ້ ເພິ່ນບໍ່ໃຫ້ລົງຕິ ຕາມເບິ່ງນີ້ນະ. ເຮົາຕ້ອງໄດ້ຝາກໄວ້ແຖວນີ້ແລ້ວຍ່າງໄປແຫຼະ ຕາມເບິ່ງ. ເພິ່ນໜ້າຈະລັດແລ້ວນີ້ ເຮົາຈະລ້ຽວກ່ອນຂວາເຂົ້າໄປນີ້ນະ. ເພິ່ນບໍ່ໃຫ້ຜ່ານແລ້ວຕິນີ້ ປິດແລ້ວເນາະ. ໂອ້ ປິດແລ້ວໂຕນີ້. ຝາກລົດຢູ່ແຖວນີ້ແລ້ວກໍໄປ. ທາງນັ້ນກໍມາເຕັມເລີຍ. ຝາກລົດຢູ່ແຖວນີ້ແຫຼະ. ໄປຝາກທີ່ນີ້ກໍໄດ້. ເຂົ້າເບື້ອງນັ້ນມາເບື້ອງນີ້. ດຽວຝາກລົດໄວ້ແຖວນີ້ແຫຼະ. ໄປທາງໜ້າ ເຂົ້າໄປທາງສີຫອມພຸ້ນຊະ. ໂອ້ ລົດອັດສາມ. ໂອ້ ສາວ ຈັກລົດໃຫຍ່. ເຂົ້າໄປທາງສີຫອມພຸ້ນເອົາເນາະ. ເຂົ້າທາງໜ້າເຮົານີ້ໄປ. ຍ່າງໄກເຕີບເດ້ ເຮົາວ່າຊິຝາກໄວ້ທາງຫຼັງເຮົາ. ຈຸດນີ້ເພິ່ນຍັງໃຫ້ຜ່ານເຂົ້າໄປຢູ່ຈຸດນີ້. ໄວລຸ້ນຫຼາຍສຸດເລີຍມື້ນີ້ນະ ເຈົ້າມາວຽນທຽນມາຫຍັງປະມານນີ້ນະ. ແຕ່ລະປີກໍຫຼາຍ ແຕ່ລະປີ. ເຫັນລົດຈັກເຂົາເຈົ້າຝາກຢູ່ນີ້ແຖວນີ້ລະ. ໄປເຂົ້າທາງເບື້ອງອັນນັ້ນພຸ້ນທຸກຄົນ. ດຽວໄປເບິ່ງທາງໜ້າກ່ອນ. ເອີ ທາງຫຼັງນີ້ 15,000 ກີບເນາະ ຝາກລົດຈັກ. ຝາກ ໄປເຂົ້າເບື້ອງສາມແຍກປາກປ່າສັກພຸ້ນ. ມັນກໍເຂົ້າໄດ້ຫຼາຍດ້ານຫຼາຍທາງແຫຼະ ເຂົ້າໄປໃນງານບຸນນະ. ອັນນີ້ພາເບິ່ງທຸກຄົນ ພາເບິ່ງພາຊົມ. ອັນນີ້ເຂົາເຈົ້າກໍຂາຍເຄື່ອງຂາຍຫຍັງອອກມາຮອດທີ່. ລົດຈັກເຕັມເລີຍ ເຂົາເຈົ້າຝາກຢູ່ນີ້ເນາະ. ໂອ້ ໂອ້ ແຖວນີ້ຫຼາຍເນາະ. ໂອ້ ລົດຫຼາຍ. ໄປນີ້ເນາະທຸກຄົນເນາະ. ເຂົາເຈົ້າເລີ່ມຈັດລົດເຂົ້າເດ້ນີ້. ໂອ້ ທາງຫຼັງເນາະ ລົດຫຼາຍ ລົດຫຼາຍ. ຈອດໄວ້ນີ້ແຫຼະ. ເຕັມ ເຕັມລະ ເຕັມແລ້ວ ເຕັມແລ້ວ ເຕັມແລ້ວ. ເຕັມແລ້ວ ໄປບ່ອນໃໝ່ ຕ້ອງໄປທາງລຸ່ມຕໍ່ລະ. ໂອ້ ທາງໃນກໍຄົນຫຼາຍເວີຍ. ຈອດໄວ້ນີ້ບໍ? ຍັງບໍ່ເຕັມຕິອັນນີ້ນະ. ອັນເຕັມແລ້ວ ນີ້ຍັງໜ້າຈະຍັງໂອເຄຢູ່. ເທົ່າໃດຝາລົດ? 20,000 ເຈົ້າ. ບໍ່ມີປ້າຍບັກເລັກລົດເດີ. ຂອງເຮົາ 9114. ເວັບເລີຍ 9114. 1114 ເນາະ. ແມ່ນ. ໂດຍ ໂອເຄ. ໄປຈ ຈົດແມ່ນເລກລົດບໍ່ມີເລກກິໂລນະ. 9114. ໂອ້ ຄົນຫຼາຍ. 20,000 ກີບເນາະ. 9114. ໂອ້ ລົດຫຼາຍເນາະ ເຕັມໝົດເລີຍແຖວນີ້. ເບິ່ງເປະ ມັນຖືແລ້ວບໍ່? ໜຶ່ງອອກມາມີບັນຫາ ມັນບໍ່ຖື. ຖືແລ້ວເນາະ. 9114. ອໍ ຫຼາຍໄປ. ໄປ ເລາະເບິ່ງທຸກຄົນ. ນີ້ຖະໜົນອັນນ່າ ນັ້ນລົງໄປນີ້ຖະໜົນອັນນ່າ ເສດຖາທິລາດເນາະ. ດຽວເຮົາເລາະຂຶ້ນໄປທາງນີ້. ເບິ່ງ ໂອ້ ຄົນມາຫຼາຍເລີຍ. ຜູ້ໄປກໍມີ ຜູ້ອອກມາກໍມີ ຜູ້ເຂົ້າໄປກໍມີ. ເຂົ້ານີ້ໄປເນາະ ເຮົາເນາະ. ພາເລາະເບິ່ງ ພາເລາະຊົມ. ເອະ ທາງນັ້ນລົດຍັງເຂົ້າໄປໄດ້ຢູ່ເນາະ. ເອະ ເຮົາບໍ່ເຂົ້າມານີ້ເນາະ. ນີ້ທາງນີ້ກໍຍັງເຂົ້າມາໄດ້ຢູ່. ດຽວຝາໃສ່ກໍຄືກັນນັ້ນແຫຼະ. ທາງນັ້ນກໍລົດເຕັມ. ກຳລັງມາຫຼາຍເລີຍ. ໂອ້ ຄົນກຳລັງມາກໍມີ ຜູ້ໄປກໍມີ. ມາພີ້ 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 ກະເປົາ. ເອົາ ຂີ່ຊື້ມາເລີຍ ຂີ່ຊື້ມາເລີຍ ຂີ່ຊື້ໄປໂຄງສ້າງອະນຸວັດເລີຍ ຊື້ໄປໂຄງສ້າງອະນຸວັດເລີຍ. ຊື້ເດີ ຊື້ເດີ. ໂອ້ ນີ້ເຂົ້າວັດກໍໄດ້ເນາະ. ໂອ້ ເຮົາບໍ່ເຂົ້າມາພີ້. ຈອດພຸ້ນກໍຄືກັນເນາະ. ມີປີ້ມີຫຍັງແລ້ວກໍປອດໄພແລ້ວແຫຼະ. ນີ້ທາງໃນກໍຄົນຫຼາຍເລີຍ. ຈັບເຂົ້າໄປໃນວັດເລີຍເນາະ ຈັບເຂົ້າໄປໃນວັດເລີຍ. ເຂົ້າເບື້ອງນັ້ນພຸ້ນ ອັນຄົນຫຼາຍ ທຸກຄົນເຂົ້າເບື້ອງອັນນ່າ ຂ້າງອັນນັ້ນ. ດຽວພາກ້ຽວໄປເບິ່ງນັ້ນແຫຼະ ໃຫ້ໄດ້ເບິ່ງທຸກດ້ານທຸກທາງເນາະ. ອັນນີ້ເຂົາເຈົ້າເກີບ 45,000 ກີບ. ແມ່ນເດີ ບັດນີ້ ຜູ້ຍິງໄປຊ້າຍເດີ ຜູ້ຍິງໄປເບື້ອງຊ້າຍ ຜູ້ຊາຍເບື້ອງຂວາ. ກວດເນາະ. ເຂົາບໍ່ໃຫ້ເອົາເຂົ້ານະ. ດຽວກາໄຟ ເອົາແຕ່ກາໄຟອອກ ໄຟຢ່າງສູງ ແຕ່ຊ່ວງເອົາເຂົ້າໄດ້ ແຕ່ກາໄຟ ກວດໄດ້ເດີ ມີກາໄຟຫຍັງ ບໍ່ມີ ມີແຕ່ເປັນ ໄປຕໍ່. ໂອ້ ທາງນີ້ເຂົາເຈົ້າກໍຍັງຂາຍເຄື່ອງຍາວ ບາງທີແມ່ນຫຍັງ ສັດປຸງເປົ້າເນາະ. ນີ້ຊອຍນີ້ກໍຄົນຫຼາຍຄືກັນເດ້. ນີ້ເຮົາເຂົ້າມານີ້ເພິ່ນກໍຈະກວດຢູ່ນີ້ເນາະ ກວດມີກາໄຟບໍ່ ມີເຄື່ອງ ມີຫຍັງຕ່າງໆ ທີ່ຜິດ ນັ້ນເພິ່ນມີຂໍ້ຫ້າມເນາະ. ປະມານນີ້ ຄົນກຳລັງມາ ກຳລັງເຂົ້າມາທຸກລັ້ນທຸກລັ້ນເນາະ. ຕອນນີ້ກໍປະມານ 8 ໂມງປາຍ. ເອົາໄປຕໍ່ ເລາະໄປຕໍ່ ເບື້ອງໃດກໍຫຼາຍຄືກັນຄົນ. ເຮົາກໍເຂົ້າຫຼາຍດ້ານຫຼາຍເບື້ອງຄືກັນເນາະ. ເບື້ອງນັ້ນພຸ້ນ ບ່ອນນັ້ນເຂົາເຈົ້າຂາຍນັ້ນ ເພິ່ນເຂົ້ານັ້ນ ໂອ້ ຫຼາຍໂຕນັ້ນ. ເບື້ອງອັນເຮົາມາມື້ທຳອິດຫັ້ນນະ. ທຸກດ້ານທຸກທາງເຂົ້າໄດ້ເບິດ. ຄົນຫຼາຍເດ້. ອັນນີ້ເຂົາເຈົ້າເລີ່ມຂາຍເຄື່ອງຂາຍຫຍັງໄປແລ້ວ ເຂດນີ້ກໍໄດ້. ໂອ້ ເຂົາເຈົ້ານີ້ຂາຍຜ້າສິ້ນບໍ່ນີ້ເນາະ ຜ້າສິ້ນຜ້າແພ ອາຫານ. ຂາຍປີ້ງຂາຍຫຍັງອັນນີ້ເນາະ ປີ້ງຫຍັງ. ໂອ້ ນີ້ເຂົາເຈົ້າເຮັດອັນນີ້ໄຫຼເຮືອໄຟ ເຮັດຢູ່ເຮືອນກໍໄດ້ ໄປໄຫຼຢູ່ທາງນ້ຳກໍໄດ້. ຄົນນີ້ກຳລັງເລີ່ມມາຫຼາຍເລີຍແຫຼະ ໄວລຸ້ນຫຼາຍ ເດັກນັກຮອກນັກຮຽນ. ອັນນີ້ຂາຍຕຳ ຂາຍນ້ຳ ຂາຍຫຍັງຕ່າງໆເນາະ ເຂົ້າປຽກ. ນີ້ກະທົງເຂົາເຈົ້າຂາຍ ຊື້ແລ້ວເຂົ້າໄປລອຍຢູ່ໃນນີ້. ທາງນີ້ກໍມີທາງເຂົ້າມາໄດ້ນີ້ ເຂົ້າມາທາງນີ້ກໍໄດ້ເນາະ. ຫຼາຍທາງເລີຍ. ຄົນຫຼາຍນີ້ ຂາຍເຂົ້າກະທົງ. ເບື້ອງນັ້ນມີບູດເບຍນຳ ເບື້ອງນັ້ນ. ກິນທາງຫຼັງເຮົາກໍ ໂອ້ ຕອກໂຣຕີ ຄົບຊຸດ. ເບື້ອງນັ້ນປີ້ງໄກ່ ເຂົ້າຫຼອກເຂົ້າຫຼາມເນາະ. ໂອ້ ຈຸດນີ້ນີ້ແໜ້ນແລ້ວເດ້ນີ້ ເລີ່ມແໜ້ນເຂົ້າໄປ ແໜ້ນເຂົ້າໄປແລ້ວ. ຄົນເລີ່ມຫຼາຍເຂົ້າ ຫຼາຍເຂົ້າແລ້ວ. ໝວກໝາກໄມ້ 150 ໜຶ່ງດອກ 150,000 ເນາະ. ໂອ້ ຄົນເລີ່ມຫຼາຍ. ສຳລັບໃຜທີ່ສົນໃຈຢາກໄດ້ອັກຂະພິເສດ ຢາກໄດ້ການເປັນຜູ້ວ່າເປັນຜູ້ຊົວນະຄະ ເບື້ອງນັ້ນເຂົ້າຫຼາມ ແລະຍັງມີໂອກາດມາໂປຣໂມຊັນດີໆແບບນີ້ ສະເພາະຜູ້ຊົມລາຄາປະຈຳ. ໂອ້ ຄົນຫຼາຍອີ່ຫຼີ. ເລີ່ມມື້ສຸດທ້າຍແລ້ວເນາະ ມີແຕ່ມື້ນີ້ ມື້ທີ່ນັ້ນ ມື້ອື່ນຕອນເຊົ້າຊ່ວງເຮືອ ຄືເຮົາເວົ້ານະ. ອັນນີ້ເປັນພະນັກງານຂອງອັນ LDB ບໍ? ບູດຂອງ LDB ບໍ? ໄດ້ເດີ ທາງທີມງານເຊວຂາຍມາໄດ້ເລີຍເນາະ ສອບຖາມບໍ່ຊື້ບໍ່ ບໍ່ເປັນຫຍັງ ກໍກັບທາງຄົນຂອງ. ໂອ້ ທາງໜ້າຄົນເລີ່ມຫຼາຍແລ້ວ ເຕັມເລີຍ ຕັນຕິກ. ມື້ນີ້ຮູ້ສຶກວ່າເຮົາເວົ້າແບບຄວາມເກົ່າຫຼາຍເວີຍ ອອກມາທາງນີ້ເຫັນເປັນແບບເບິ່ງກວ້າງໆໄປເນາະ. ຄົນຫຼາຍຫຼາຍວ່າທຸກຄົນເອີຍ ເບິ່ງວ່າເຕັມເລີຍ ເບື້ອງໜ້າໂຮງແຮມນີ້ ຢາກໄດ້ສ່ວນຫຼຸດສູງສຸດ 21,500 ນີ້ຍ່າງອອກມາທາງຫຼັງເລີຍ. ແລະສຳລັບໃຜທີ່ວ່າເຮົາຢາກໄດ້ຂອງໃຊ້ມາໃນຄັ້ງນີ້ ຄືວ່າຍອດການເລີຍນະ ຄົນເລີ່ມຫຼາຍ. ສຳລັບຕົວນີ້ທຸກທ່ານຈະໄດ້ຮັບສ່ວນຫຼຸດຢູ່ 500 ໂດລາ ບັດເຕີມນ້ຳມັນລົດຟຣີ 3 ລ້ານກີບ. ໄປ ມາທາງນັ້ນ ຂໍພຽງແຕ່ທຸກທ່ານໃຫ້ຄວາມສົນໃຈ ຂໍພຽງແຕ່ພີ່ນ້ອງເຮົາໃຫ້ ທາງນີ້ແຮ່ງຊິຫຼາຍເນາະ ທາງນີ້ນະ ທາງໜ້າເຮົາ. ໄປທາງນີ້ ເອີ້ນໄດ້ວ່າຂອງແຖມຈັດໜັກຈັດເຕັມ ໃຫ້ເກັບກັບຫຼາກຫຼາຍຄົນໄດ້ຕັ້ງໃຈ ແລະທາງດ້ານເຮົາ ອະທິບາຍໄດ້ມີສຽງມາຢູ່ເນາະ ໂຮງຮຽນ ຫຼືວ່າຢູ່ເຈົ້າໜ້າໂຮງຮຽນເຮົາເດີ ທີ່ຟ້າເຂົ້າມາຈັບຈອງກັນເລີຍເນາະ ວັນນີ້ເຮົາມາມື້ສຸດທ້າຍກັນແລ້ວ ມາເອົາກັນເລີຍເນາະ ກັບການຖອກ ຫຼືວ່າການຈ່າຍກ່ອນທີ່ວ່າຂັ້ນຕ່ຳສຸດໆ ຢູ່ທີ່ 10% ພີ່ນ້ອງ. ເບິ່ງຄົນເນາະ ແລະກໍເອີ້ນໄດ້ວ່າຜ່ອນຍາວໆໄປເລີຍ 12 ປີ ດອກເບ້ຍ 0.49% ຜ່ອນຈ່າຍດ້ວຍໜຶ່ງທະນາຄານ. ຜູ້ຊາຍຜູ້ສາວກໍຫຼາຍ. ແລະສຳລັບໃຜທີ່ວ່າຢາກໄດ້ລົດໄຟຟ້າທີ່ວ່າໄດ້ສ່ວນຫຼຸດສູງສຸດ ນອກຈາກຈະມີເປັນເກຍ EV6 ກັນແລ້ວ ຈະມີເປັນໄອໂອນິກນຳເນາະ ເປັນ EV ໄອໂອນິກ 5 ແລະ ໄອໂອນິກ 6 ທາງດ້ານນັ້ນນັ້ນເອງ.